ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທຸກທ່ານ. ຍິນດີຕ້ອນຮັບທ່ານເຂົ້າສູ່ລາຍການສື່ສານຜ່ານຝຸ່ນ, ຊີວິດໄກຝຸ່ນ, ຜົນກະທົບຈາກລົມຫາຍໃຈດຽວກັນ ຈາກທາງມະຫາວິທະຍາໄລສຸພານຸວົງ. ຮັບໜ້າທີ່ດຳເນີນລາຍການໂດຍ ເພັດມະນີ ຄຳເຄືອງ ພ້ອມດ້ວຍ ແຄດຕາລີ ໜົງສຸລິດ. ເຊິ່ງລາຍການສື່ສານຜ່ານຝຸ່ນຂອງພວກເຮົາເປັນອີກໜຶ່ງລາຍການທີ່ນຳສະເໜີບັນຫາໝອກຄວັນມົນລະພິດທາງອາກາດ ແລະ ສະຖານະການຝຸ່ນຄວັນທີ່ພວກເຮົາກຳລັງປະສົບໃນປັດຈຸບັນ ຫຼື ໃນນາມຝຸ່ນ PM 2.5. ທ່ານຜູ້ຊົມ, ໃນຊ່ວງຫຼາຍອາທິດທີ່ຜ່ານມາ, ປະຊາຊົນໃນຫຼາຍເຂດ, ໂດຍສະເພາະເຂດຕົວເມືອງ, ໄດ້ປະສົບກັບບັນຫາຝຸ່ນລະອອງຂະໜາດນ້ອຍ ຫຼື ຝຸ່ນຄວັນ PM 2.5 ທີ່ຂຶ້ນສູງເກີນມາດຕະຖານ, ສົ່ງຜົນໃຫ້ທ້ອງຟ້າໝົ່ນໝອງ, ເຮັດໃຫ້ທັດສະນະວິໄສຫຼຸດລົງ ແລະ ສ້າງຄວາມກັງວົນເລື່ອງສຸຂະພາບຂອງພໍ່ແມ່ປະຊາຊົນ. ເຈົ້າ, ແມ່ນແລ້ວ, ຝຸ່ນຄວັນ PM 2.5 ແມ່ນຝຸ່ນລະອອງທີ່ມີຂະໜາດນ້ອຍກວ່າ 2.5 ໄມໂຄຣກຣາມ. ມັນສາມາດເຂົ້າສູ່ປອດ ແລະ ກະແສເລືອດ ໂດຍທີ່ບໍ່ຖືກກັ່ນຕອງຈາກລະບົບຫາຍໃຈ, ເຊິ່ງສາເຫດຫຼັກຂອງຝຸ່ນກໍຍັງຄົງມາຈາກການເຜົາໄໝ້ໃນພື້ນທີ່ໂລ່ງ ເຊັ່ນ ການຈູດປ່າ, ຈູດໄຮ່, ຄວັນຈາກຍານພາຫະນະ ແລະ ໂຮງງານອຸດສາຫະກຳ. ຜົນກະທົບຈາກຝຸ່ນບໍ່ໄດ້ມີພຽງແຕ່ອາການໄອ ຫຼື ແສບຕາ, ແຕ່ຍັງກະທົບຮອບດ້ານ, ໂດຍສະເພາະດ້ານສຸຂະພາບ ທີ່ສາມາດກໍ່ໃຫ້ເກີດໂລກມະເຮັງທາງລະບົບທາງເດີນຫາຍໃຈ, ຫອບຫືດ ຫຼື ຫຼອດລົມອັກເສບ. ເຈົ້າ, ມັນຍັງອາດນຳໄປສູ່ໂລກຮ້າຍແຮງ ເຊັ່ນ ໂລກຫາຍໃຈ, ຂໍອະໄພ, ໂລກຫົວໃຈ ແລະ ມະເຮັງປອດ. ທັງຍັງສົ່ງຜົນໃຫ້ສະໝອງເຮັດໃຫ້ມຶນຫົວ ຫຼື ຄວາມຊົງຈຳຫຼຸດລົງ. ນອກຈາກນີ້, ຝຸ່ນຍັງກະທົບຕໍ່ຊີວິດປະຈຳວັນ, ເຮັດໃຫ້ປະຊາຊົນຫຼີກລ່ຽງການອອກກິດຈະກຳກາງບ້ານ, ກິດຈະກຳກາງແຈ້ງຖືກຈຳກັດ, ເດັກນ້ອຍບາງໂຮງຮຽນຈຳເປັນຕ້ອງປັບຮູບແບບການຮຽນການສອນ ເຈົ້າ ເພື່ອຫຼຸດຄວາມສ່ຽງ. ສ່ວນທາງດ້ານເສດຖະກິດກໍໄດ້ຮັບຜົນກະທົບເຊັ່ນດຽວກັນ, ຄືຄ່າໃຊ້ຈ່າຍດ້ານການຮັກສາພະຍາດເພີ່ມຂຶ້ນ, ການທ່ອງທ່ຽວຫຼຸດລົງ ແລະ ການເຮັດວຽກກາງແຈ້ງກໍບໍ່ສະດວກຄືເກົ່າ. ເຈົ້າ, ບັນຫາເຫຼົ່ານີ້ຍັງສົ່ງຜົນທາງດ້ານສັງຄົມ, ເຮັດໃຫ້ປະຊາຊົນເກີດຄວາມກັງວົນ ແລະ ເຄັ່ງຕຶງ, ໂດຍສະເພາະແມ່ນກຸ່ມຄົນທີ່ຍັງຂາດອຸປະກອນການປ້ອງກັນ ອາດມີຄວາມສ່ຽງຫຼາຍກວ່າຄົນທົ່ວໄປ. ດັ່ງນັ້ນ, ການແກ້ໄຂບັນຫາຝຸ່ນຄວັນຈຶ່ງຕ້ອງໄດ້ອາໄສຄວາມຮ່ວມມືຈາກທຸກພາກສ່ວນ, ທັງການຫຼຸດການຈູດເຜົາ, ການຄວບຄຸມມົນລະພິດ ແລະ ການເບິ່ງແຍງຕົນເອງ, ເພື່ອໃຫ້ອາກາດກັບມາສົດໃສ ແລະ ປອດໄພອີກຄັ້ງ. ທ່ານຜູ້ຊົມທຸກທ່ານ, ໃນຊ່ວງນີ້ປະເທດລາວຂອງເຮົາກຳລັງເຂົ້າສູ່ບັນຍາກາດແຫ່ງການສະເຫຼີມສະຫຼອງ ເຈົ້າ ບຸນປີໃໝ່ລາວປະຈຳປີ 2569 ຫຼື ບຸນເດືອນ 5 ເປັນປະເພນີອັນດີງາມຂອງຊາວລາວ. ຫຼາຍຄົນອາດກຳລັງວາງແຜນເດີນທາງກັບບ້ານ ຫຼື ອອກໄປທ່ອງທ່ຽວພົບປະຍາດພີ່ນ້ອງ, ແຕ່ໃນຂະນະດຽວກັນ, ອີກໜຶ່ງບັນຫາທີ່ຍັງຄົງໜ້າເປັນຫ່ວງ ກໍແມ່ນສະຖານະການຝຸ່ນຄວັນ ຫຼື PM 2.5 ເຈົ້າ ທີ່ຫຼາຍພື້ນທີ່ຍັງມີຄ່າສູງ ຢູ່ໃນລະດັບທີ່ອາດສົ່ງຜົນກະທົບຕໍ່ສຸຂະພາບ. ດ້ວຍສະພາບອາກາດທີ່ຮ້ອນອົບເອົ້າ ແລະ ລົມພັດອ່ອນ ເຮັດໃຫ້ຝຸ່ນຄວັນສະສົມໄດ້ງ່າຍ ແລະ ກະຈາຍຕົວຊ້າ, ຈຶ່ງຂໍແນະນຳໃຫ້ພີ່ນ້ອງປະຊາຊົນ ຫາກຈຳເປັນຄວນໃສ່ໜ້າກາກອະນາໄມກັນຝຸ່ນ ແລະ ດື່ມນ້ຳໃຫ້ພຽງພໍ. ສຳລັບການເດີນທາງໃນຊ່ວງບຸນ, ຄາດວ່າຈະມີປະຊາຊົນໃຊ້ລົດໃຊ້ຖະໜົນ, ອາດຈະເກີດການຈະລາຈອນແອອັດ ຫຼື ລົດຕິດໃນຫຼາຍເສັ້ນທາງ. ເຈົ້າ, ດັ່ງນັ້ນ ຂໍໃຫ້ຜູ້ຂັບຂີ່ທຸກທ່ານມີສະຕິ ແລະ ລະມັດລະວັງໃນການຂັບຂີ່, ປະຕິບັດຕາມກົດຈະລາຈອນ, ບໍ່ຂັບໄວ ແລະ ບໍ່ຂັບໃນຂະນະທີ່ມຶນເມົາ. ນອກຈາກນັ້ນ, ໃນການອອກໄປຫຼິ້ນນ້ຳ ຫຼື ຮ່ວມກິດຈະກຳບຸນປະເພນີ, ກໍຄວນຄຳນຶງເຖິງຄວາມປອດໄພທັງຕໍ່ຕົນເອງ ແລະ ຜູ້ອື່ນ, ພ້ອມທັງດູແລສຸຂະພາບ. ເພາະນອກຈາກອາກາດຮ້ອນແລ້ວ, ຝຸ່ນຄວັນກໍຍັງເປັນປັດໄຈໜຶ່ງທີ່ບໍ່ຄວນເບິ່ງຂ້າມ. ສຸດທ້າຍນີ້, ຂໍໃຫ້ທຸກທ່ານມີຄວາມສຸກ, ປອດໄພໃນຊ່ວງບຸນປີໃໝ່ລາວ ແລະ ຢ່າລືມເບິ່ງແຍງສຸຂະພາບຕົນເອງຈາກຝຸ່ນ PM 2.5 ໃນຊ່ວງນີ້ກັນແດ່ເດີ. ເຈົ້າ, ຕໍ່ໄປເຮົາໄປເບິ່ງລາຍງານຂອງກົມອຸຕຸນິຍົມ ແລະ ອຸທົກກະສາດ ກ່ຽວກັບພະຍາກອນອາກາດໃນຊ່ວງນີ້. ເຈົ້າ. ຈາກກົມອຸຕຸນິຍົມ ແລະ ອຸທົກກະສາດ ໄດ້ລາຍງານພະຍາກອນອາກາດປະຈຳວັນທີ 8 ມີນາ 2026 ມວນອາກາດຮ້ອນເອົ້າຍັງຈະສືບຕໍ່ປົກຄຸມຢູ່ທົ່ວທຸກພາກຂອງປະເທດລາວ ດ້ວຍກຳລັງປານກາງ, ສົມທົບກັບກະແສລົມຕາເວັນຕົກສຽງໃຕ້ພັດປົກຄຸມ, ເຊິ່ງຈະເຮັດໃຫ້ອາກາດຍັງຮ້ອນຫາຮ້ອນເອົ້າຫຼາຍຢູ່ທົ່ວໄປ ແລະ ຈະຮ້ອນເອົ້າຫຼາຍຢູ່ບາງທ້ອງຖິ່ນ, ເຊິ່ງຈະເຮັດໃຫ້ມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ ຢູ່ແຂວງພາກເໜືອລົງຫາພາກກາງ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນໃນແຕ່ລະພາກ. ເຊິ່ງແຂວງຫຼວງພະບາງຂອງພວກເຮົາ, ອຸນຫະພູມຕ່ຳສຸດຢູ່ທີ່ 23 ອົງສາ ແລະ ອຸນຫະພູມສູງສຸດຢູ່ທີ່ 35 ອົງສາ, ມີຝົນຕົກຟ້າຮ້ອງຟ້າເຫຼື້ອມ. ດັ່ງນັ້ນ, ຂໍແຈ້ງເຕືອນເຖິງພໍ່ແມ່ປະຊາຊົນບັນດາເຜົ່າ, ອົງການປົກຄອງ, ອົງການຈັດຕັ້ງທຸກພາກສ່ວນ, ຈົ່ງມີສະຕິລະມັດລະວັງຕົວຕໍ່ສະພາບອາກາດຮ້ອນເອົ້າຫຼາຍ, ເຊິ່ງຈະເຮັດໃຫ້ມີເກີດອັກຄີໄພ, ໄຟຟ້າລັດວົງຈອນ, ຜົນກະທົບຕໍ່ສຸຂະພາບຂອງຜູ້ເຖົ້າ ແລະ ເດັກນ້ອຍ, ໂລກລົມແດດ, ພ້ອມນີ້ໃຫ້ຫຼີກລ່ຽງກິດຈະກຳກາງແຈ້ງເປັນເວລາດົນ, ເຊິ່ງໃນຂະນະນີ້ອາດຈະເຮັດໃຫ້ເກີດມີຟ້າຮ້ອງ, ຟ້າເຫຼື້ອມ, ຟ້າຜ່າ, ໝາກເຫັບຕົກ ແລະ ລົມພັດແຮງຢູ່ບາງທ້ອງຖິ່ນ. ຂໍໃຫ້ຕິດຕາມຂ່າວສານພະຍາກອນອາກາດຈາກກົມອຸຕຸນິຍົມ ແລະ ອຸທົກກະສາດຢູ່ເປັນປະຈຳຢ່າງຕໍ່ເນື່ອງ. ຂໍຂອບໃຈຂໍ້ມູນຈາກກົມອຸຕຸນິຍົມ ແລະ ອຸທົກກະສາດ ສຳລັບພະຍາກອນອາກາດໃນຊ່ວງນີ້. ຕໍ່ໄປເປັນການລາຍງານສະຖານະການຝຸ່ນຄວັນ PM 2.5 ຢູ່ໃນບັນດາແປດແຂວງພາກເໜືອ, ເຊິ່ງເປັນຂໍ້ມູນຈາກ AQAir ປະຈຳວັນທີ 8 ເມສາ. ພາບອິນໂຟກຣາຟິກທີ່ທຸກທ່ານກຳລັງເຫັນໃນຕອນນີ້ ຄືການຈັດອັນດັບຂອງແປດ ຂໍອະໄພ ຂອງບັນດາແປດແຂວງພາກເໜືອ. ເລີ່ມຕົ້ນດ້ວຍແຂວງທີ່ມີດັດຊະນີຄຸນນະພາບສູງກວ່າໝູ່ ໄດ້ແກ່ ແຂວງຫຼວງພະບາງ ມີຄ່າດັດຊະນີຄຸນນະພາບສູງສຸດຢູ່ທີ່ 205 AQI ຢູ່ໃນລະດັບທີ່ສົ່ງຜົນກະທົບຮ້າຍແຮງທີ່ສຸດ. ຕໍ່ມາ ແຂວງຊຽງຂວາງ ມີຄ່າດັດຊະນີຄຸນນະພາບຢູ່ທີ່ 202 AQI, ແຂວງອຸດົມໄຊ ມີຄ່າດັດຊະນີຄຸນນະພາບຢູ່ທີ່ 185 AQI, ແຂວງໄຊຍະບູລີ ມີຄ່າດັດຊະນີຄຸນນະພາບຢູ່ທີ່ 178 AQI ແລະ ແຂວງບໍ່ແກ້ວ ມີຄ່າດັດຊະນີຄຸນນະພາບຢູ່ທີ່ 157 AQI. ຕໍ່ໄປ ແຂວງຫຼວງນ້ຳທາ ມີຄ່າດັດຊະນີຄຸນນະພາບຢູ່ທີ່ 153 AQI. ຕໍ່ໄປ ແຂວງຫົວພັນ ມີຄ່າດັດຊະນີຄຸນນະພາບຢູ່ທີ່ 142 AQI. ແຂວງສຸດທ້າຍແມ່ນແຂວງຜົ້ງສາລີ ມີຄ່າດັດຊະນີຄຸນນະພາບຢູ່ທີ່ 112 AQI ເຊິ່ງຢູ່ໃນລະດັບສີສົ້ມຫາສີມ່ວງ ຢູ່ໃນເກນທີ່ສົ່ງຜົນກະທົບຕໍ່ສຸຂະພາບທັງແປດແຂວງ. ເຊິ່ງປະລິມານຝຸ່ນຄວັນ PM 2.5 ຈາກບັນດາແປດແຂວງພາກເໜືອ, ແຂວງຫຼວງພະບາງ ຄອງອັນດັບທີໜຶ່ງ ໂດຍມີປະລິມານຄ່າຝຸ່ນ PM 2.5 ສູງກວ່າໝູ່ ຢູ່ທີ່ 129 ໄມໂຄຣກຣາມຕໍ່ແມັດກ້ອນ. ຕາມມາຕິດໆແມ່ນແຂວງຊຽງຂວາງ ມີປະລິມານຄ່າຝຸ່ນຢູ່ທີ່ 127 ໄມໂຄຣກຣາມຕໍ່ແມັດກ້ອນ, ແຂວງອຸດົມໄຊ ມີປະລິມານຄ່າຝຸ່ນຢູ່ທີ່ 103 ໄມໂຄຣກຣາມຕໍ່ແມັດກ້ອນ, ຕໍ່ມາແມ່ນແຂວງໄຊຍະບູລີ ມີປະລິມານຄ່າຝຸ່ນຢູ່ທີ່ 94 ໄມໂຄຣກຣາມຕໍ່ແມັດກ້ອນ, ແຂວງບໍ່ແກ້ວ ມີປະລິມານຄ່າຝຸ່ນຢູ່ທີ່ 64 ໄມໂຄຣກຣາມຕໍ່ແມັດກ້ອນ, ແຂວງຫຼວງນ້ຳທາ ມີປະລິມານຄ່າຝຸ່ນຢູ່ທີ່ 57 ໄມໂຄຣກຣາມຕໍ່ແມັດກ້ອນ, ແຂວງຫົວພັນ ມີປະລິມານຄ່າຝຸ່ນຢູ່ທີ່ 52 ໄມໂຄຣກຣາມຕໍ່ແມັດກ້ອນ ແລະ ແຂວງສຸດທ້າຍ ແຂວງຜົ້ງສາລີ ມີປະລິມານຄ່າຝຸ່ນຢູ່ທີ່ 39 ໄມໂຄຣກຣາມຕໍ່ແມັດກ້ອນ, ຢູ່ໃນລະດັບສີເຫຼືອງຫາສີສົ້ມ, ຢູ່ໃນເກນທີ່ສົ່ງຜົນກະທົບ. ຕໍ່ໄປເປັນການລາຍງານປະລິມານຝຸ່ນຄວັນ PM 2.5 ຢູ່ທີ່ນະຄອນຫຼວງພະບາງ ໃນຊ່ວງລະຫວ່າງວັນທີ 6 ຫາ 8 ເມສາ 2026. ຈາກຂໍ້ມູນ AQI ພົບວ່າໃນວັນຈັນທີ 6 ເມສາ ມີປະລິມານຝຸ່ນ PM 2.5 ຢູ່ທີ່ 157 ໄມໂຄຣກຣາມຕໍ່ແມັດກ້ອນ, ວັນອັງຄານທີ 7 ເມສາ ມີປະລິມານຄ່າຝຸ່ນຢູ່ທີ່ 132 ໄມໂຄຣກຣາມຕໍ່ແມັດກ້ອນ ແລະ ວັນພຸດທີ 8 ເມສາ ມີປະລິມານຄ່າຝຸ່ນຢູ່ທີ່ 129 ໄມໂຄຣກຣາມຕໍ່ແມັດກ້ອນ. ຄ່າຝຸ່ນທີ່ຖືກກວດພົບຍັງຢູ່ໃນລະດັບທີ່ສົ່ງຜົນກະທົບຕໍ່ສຸຂະພາບ. ສ່ວນດັດຊະນີຄຸນນະພາບອາກາດ ຫຼື AQI ຂອງນະຄອນຫຼວງພະບາງ ໃນວັນທີ 6 ເມສາ ມີຄ່າດັດຊະນີຄຸນນະພາບອາກາດຢູ່ທີ່ 232 AQI, ຕໍ່ມາວັນທີ 7 ເມສາ ມີຄ່າດັດຊະນີຄຸນນະພາບອາກາດຢູ່ທີ່ 207 AQI ແລະ ວັນທີ 8 ເມສາ ມີຄ່າດັດຊະນີຄຸນນະພາບຢູ່ທີ່ 205 AQI ຈັດຢູ່ໃນເກນສົ່ງຜົນກະທົບຫາສົ່ງຜົນກະທົບຮ້າຍແຮງທີ່ສຸດ. ສະນັ້ນກໍຢາກຮຽກຮ້ອງໃຫ້ທຸກທ່ານພະຍາຍາມປ້ອງກັນຕົນເອງຈາກອັນຕະລາຍ ໂດຍການໃສ່ໜ້າກາກອະນາໄມ ແລະ ໝັ່ນລ້າງມືດ້ວຍນ້ຳສະອາດຢູ່ເປັນປະຈຳ. ທີ່ສຳຄັນ, ໃຫ້ສັງເກດອາການຂອງຄົນທີ່ທ່ານຮັກ. ຖ້າຫາກມີຄວາມຜິດປົກກະຕິທາງລະບົບທາງເດີນຫາຍໃຈ, ແມ່ນໃຫ້ຮີບໄປພົບແພດພົບໝໍໂດຍດ່ວນ. ເຈົ້າ, ທ່ານຜູ້ຊົມ, ໃນໄລຍະທີ່ຜ່ານມາ, ສາຂາສື່ສານມວນຊົນ ຄະນະພາສາສາດ ມະຫາວິທະຍາໄລສຸພານຸວົງ ໄດ້ຈັດໂຄງການປະກວດຮູບເງົາສັ້ນພາຍໃຕ້ຫົວຂໍ້ ເພາະເຮົາມີລົມຫາຍໃຈດຽວກັນ, ເຊິ່ງເປັນການຮ່ວມມືກັບໂຄງການແກ້ບັນຫາມົນລະພິດຝຸ່ນຄວັນພາກເໜືອ ແລະ ຮ່ວມມືແກ້ບັນຫາຝຸ່ນຄວັນອະນຸພູມິພາກລຸ່ມແມ່ນ້ຳຂອງເຊີງຮຸກ ທີ່ມີຜົນກະທົບຕໍ່ສຸຂະພາວະນຳ ໄປສູ່ອາກາດສະອາດທີ່ຍັ່ງຍືນ. ເຊິ່ງໂຄງການນີ້ເປັນເວທີໃຫ້ນັກສຶກສາ ແລະ ໄວໜຸ່ມໄດ້ສະແດງຄວາມສາມາດດ້ານການຜະລິດສື່ຜ່ານຮູບເງົາສັ້ນ, ເຈົ້າ, ພ້ອມທັງສະທ້ອນບັນຫາສັງຄົມ, ໂດຍສະເພາະບັນຫາສິ່ງແວດລ້ອມ ແລະ ໃນປີນີ້ ຜົນງານຮູບເງົາສັ້ນເລື່ອງ ລຸ້ນສູ່ລຸ້ນ ສາມາດຄວ້າລາງວັນອັນດັບທີໜຶ່ງມາຄອງໄດ້ຢ່າງສົມພາກພູມ. ເຈົ້າ. ຫຼັງຈາກຜ່ານການຄັດເລືອກຢ່າງເຂັ້ມງວດຈາກຄະນະກຳມະການ, ຜົນງານດັ່ງກ່າວໂດດເດັ່ນໂດຍເນື້ອຫາທີ່ສະທ້ອນສັງຄົມ, ການເລົ່າເລື່ອງທີ່ຊັດເຈນ ແລະ ການນຳສະເໜີທີ່ມີຄວາມຄິດສ້າງສັນ, ສາມາດສ້າງຄວາມປະທັບໃຈໃຫ້ແກ່ຄະນະກຳມະການ ແລະ ຜູ້ຊົມໄດ້ຢ່າງດີ. ເຈົ້າ. ເຊິ່ງເນື້ອໃນຈະເປັນແນວໃດນັ້ນ, ຂໍເຊີນທຸກທ່ານຕິດຕາມຮັບຊົມ. ຈັນ ເອົານ້ຳມາໃຫ້ພໍ່ໄປ. ເອົາ ພໍ່ຄືມາຈູດຂີ້ເຫຍື້ອແບບນີ້ ຄືບໍ່ໄປຖິ້ມໃສ່ບ່ອນມັນຈັດໃຫ້? ມັນສ້າງຝຸ່ນ PM 2.5 ແລ້ວກໍອັນຕະລາຍຕໍ່ປອດອີກ. ເຂົາເຮັດມາແຕ່ປູ່ແຕ່ຍ່າແລ້ວ ບໍ່ມີໃຜເປັນຫຍັງ. ໄປແຕ່ງໃບເຂົ້າໄປ ໄປສຸມມາສອນພໍ່. ພໍ່ເປັນຫຍັງບໍ່? ໄປຫາໝໍບໍ່ພໍ່? ບໍ່ເປັນຫຍັງດອກ ຄວັນເຂົ້າຄໍຊື່ດອກ. ລຸງວ່າຄວັນຂີ້ຝຸ່ນລູກເອົາມາແຕ່ໃສ? ອໍ ລູກໄປໂຮງຮຽນ ອາຈານເວົ້າວ່າການທີ່ຟ້າມົວ ແລ້ວກະຝົນປ່ວຍຫຼາຍ ແມ່ນເກີດຈາກການຈູດຂີ້ເຫຍື້ອ ແລ້ວກະຈູດໄຮ່ ແລ້ວກະຝຸ່ນໂຕນັ້ນນະ ມັນນ້ອຍຈົນຊຶມເຂົ້າປອດເຮົາໄດ້ເລີຍພໍ່ ເຮັດໃຫ້ປອດພັງໄດ້ເລີຍໃດ໋. ມຶງຊິໄປຮູ້ຫຍັງ? ຄັນບໍ່ຈູດໄຮ່ຊິເອົາຫຍັງກິນ? ຂີ້ເຫຍື້ອໜ້ອຍດຽວໜຶ່ງໃຫ້ພໍ່ແບກໄປຖິ້ມໄກພຸ້ນເລີຍຫວາ? ເຂົາຈູດຕະຫຼອດ ເຂົາບໍ່ເຫັນຊິເປັນຫຍັງແຕ່ກີ້ນະ. ພໍ່ກໍຍັງດີຢູ່ນີ້. ພໍ່ຄືນັ້ນມາແທ້ ປົກກະຕິບໍ່ໄດ້ມາຄ່ຳປານນີ້ໃດ໋. ພໍ່ ພໍ່ຢູ່ໃສ? ພໍ່ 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 ພໍ່ຢູ່ໃສ? ພໍ່ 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 ພໍ່ຕື່ນ ພໍ່ ພໍ່ຕື່ນ ພໍ່ເປັນຫຍັງພໍ່? ພໍ່ຕື່ນ ພໍ່ ຢ່າເປັນຫຍັງເດີ. ມາຮັບພໍ່ລູກຢູ່ສວນແດ່ ສະຫຼົບລົມຢູ່ສວນ ບໍ່ມີໃຜຢູ່ນຳ. ໄປ ພໍ່ ໄປ ໄປພໍ່. ລູກ ຈັນ. ພໍ່ ພໍ່ຕື່ນແລ້ວຫວາ? ດຽວລູກໄປເອີ້ນໝໍມາ. ຈັກຜົນກວດພໍ່ນ້ອງອັກເສບປອດເດີ. ເອົ້າ ທ່ານໝໍ ເປັນໄປແນວໃດ? ພໍ່ຂ້ອຍພຽງແຕ່ໄອຊື່ໆ. ແມ່ນ ເພາະວ່າພໍ່ນ້ອງໄດ້ຮັບຝຸ່ນ ເຮົາເອີ້ນວ່າຝຸ່ນ PM 2.5. ບໍ່ຊາບວ່າພໍ່ບຸນທາງບ້ານໄດ້ຈູດຂີ້ເຫຍື້ອກັບໃບໄມ້ບໍ່? ເພາະວ່າຝຸ່ນພວກນີ້ເວລາເຮົາຈູດຂີ້ເຫຍື້ອ ຫຼື ໃບໄມ້ ມັນນ້ອຍຫຼາຍ ເວລາເຮົາສູດຫາຍໃຈເຂົ້າໄປ ມັນຈະເຂົ້າໄປຫຼອດລົມ ແລະ ກະແສເລືອດ ເຮັດໃຫ້ປອດມີການອັກເສບ. ເພື່ອຮັກສາອາການຂອງພໍ່ ພໍ່ຕ້ອງໄດ້ມີການປ່ຽນໃໝ່ ເຊົາຈູດຂີ້ເຫຍື້ອ ແລະ ໃບໄມ້. ໃບໄມ້ສາມາດປ່ຽນມາເປັນການຄວບຄຸມເຮັດຝຸ່ນແທນ. ອັນທີສອງ ແມ່ນການແຍກຂີ້ເຫຍື້ອ. ໂຕໃດແຍກຂີ້ເຫຍື້ອທີ່ໄຂໄດ້ໃຫ້ແຍກໄວ້ ຫ້າມຈູດເດັດຂາດ. ທຸກຄັ້ງພໍ່ທີ່ອອກໄປຂ້າງນອກ ຕ້ອງໄດ້ໃສ່ຜ້າອັດປາກ. ເດີພໍ່ເດີ. ເອ ຄືບໍ່ໄດ້ວະ ຄືບໍ່ໄດ້ວະ. ນ້ອຍ ນ້ອຍ ເອົາພີ້ ເອົາພີ້ ພໍ່ຂໍເດີ. ບໃຈເດີ. ເຈົ້າ, ທີ່ຜ່ານໄປນັ້ນກໍແມ່ນໜັງທີ່ມີຊື່ວ່າ ລຸ້ນສູ່ລຸ້ນ ທີ່ສາມາດຄວ້າອັນດັບທີ 1 ຜ່ານໂຄງການປະກວດຮູບເງົາສັ້ນ ພາຍໃຕ້ຫົວຂໍ້ ເພາະເຮົາມີລົມຫາຍໃຈດຽວກັນ. ຕໍ່ໄປຂໍຮຽນເຊີນທ່ານຕິດຕາມຮັບຊົມກ່ຽວກັບສະກຸບພິເສດທີ່ມີຊື່ວ່າ ຢຸດຈູດເພື່ອຊີວິດຂອງທຸກຄົນ. ທ່ານເຄີຍຮູ້ສຶກບໍ່ ເມື່ອເຊົ້າຂຶ້ນມາ ແທນທີ່ຈະໄດ້ສູດອາກາດສົດຊື່ນ ແຕ່ກັບຕ້ອງສູດເອົາຄວັນ ແລະ ຝຸ່ນເຂົ້າໄປແທນ? ທ້ອງຟ້າທີ່ເຄີຍສົດໃສ ມື້ນີ້ກັບກາຍເປັນສີໝອກ, ທິວທັດທີ່ເຄີຍເຫັນໄກ ມື້ນີ້ກັບເບິ່ງບໍ່ເຫັນ. ສິ່ງນີ້ບໍ່ແມ່ນເລື່ອງໄກຕົວ, ແຕ່ເກີດຂຶ້ນຢູ່ກັບບ້ານເຮົາທຸກມື້. ຄ່າຝຸ່ນຄວັນສູງເກີນມາດຕະຖານ ກຳລັງຄ່ອຍໆທຳລາຍສຸຂະພາບຂອງເຮົາ ໂດຍທີ່ເຮົາອາດບໍ່ຮູ້ຕົວ. ເດັກນ້ອຍໄອ, ຜູ້ເຖົ້າຫາຍໃຈລຳບາກ ແລະ ຄົນທົ່ວໄປກຳລັງສ່ຽງຕໍ່ໂລກຮ້າຍແຮງ. ແຕ່ທ່ານຮູ້ບໍ່, ສາເຫດຫຼັກໆບາງສ່ວນມາຈາກການກະທຳຂອງພວກເຮົາເອງ, ການຈູດປ່າ, ການຈູດຂີ້ເຫຍື້ອ ທີ່ເຮົາຄິດວ່າງ່າຍ ແລະ ໄວ, ແຕ່ແທ້ຈິງແລ້ວ ມັນກຳລັງສ້າງຄວັນພິດທີ່ທຸກຄົນຕ້ອງຫາຍໃຈຮ່ວມກັນ. ບໍ່ມີໃຜຫຼີກໜີໄດ້, ບໍ່ວ່າຈະເປັນລູກຫຼານ ຫຼື ຄອບຄົວຂອງເຮົາເອງ. ຄວັນໜຶ່ງກອງອາດເບິ່ງນ້ອຍ, ແຕ່ເມື່ອຮວມກັນ, ມັນກາຍເປັນວິກິດທີ່ໃຫຍ່. ມື້ນີ້ພວກເຮົາບໍ່ໄດ້ມາກ່າວໂທດໃຜ, ແຕ່ມາຂໍຮ້ອງດ້ວຍໃຈ, ຂໍໃຫ້ພໍ່ແມ່ພີ່ນ້ອງທຸກຄົນຮ່ວມກັນຢຸດການຈູດ, ຢຸດການຈູດປ່າ, ຢຸດຈູດຂີ້ເຫຍື້ອ ແລະ ຫັນໃຊ້ວິທີອື່ນທີ່ປອດໄພກວ່າ, ເຊັ່ນ ການແຍກຂີ້ເຫຍື້ອ, ການນຳໄປຖິ້ມຕາມຈຸດກຳນົດ ຫຼື ການຈັດການແບບຖືກວິທີ. ອາກາດສະອາດບໍ່ໄດ້ເກີດຈາກຄົນຄົນດຽວ, ແຕ່ເກີດຈາກການຮ່ວມມືຂອງທຸກຄົນ. ມື້ນີ້ບໍ່ແມ່ນເວລາຊອກຫາຄົນຜິດ, ແຕ່ແມ່ນເວລາທີ່ພວກເຮົາທຸກຄົນຈະຕ້ອງຢຸດ. ຢຸດຈູດປ່າ, ຢຸດຈູດຂີ້ເຫຍື້ອ ແລະ ຫັນມາຊ່ວຍກັນຮັກສາອາກາດ, ເພາະອາກາດດີບໍ່ແມ່ນຂອງໃຜຄົນດຽວ, ແຕ່ແມ່ນຂອງພວກເຮົາທຸກຄົນ. ຖ້າພວກເຮົາຢຸດມື້ນີ້, ອະນາຄົດຂອງລູກຫຼານຈະຍັງມີອາກາດດີໃຫ້ຫາຍໃຈ. ຢຸດຈູດບໍ່ແມ່ນເລື່ອງຍາກ, ແຕ່ຕ້ອງໃຊ້ຄວາມຮ່ວມມື. ຢຸດຈູດມື້ນີ້ເພື່ອອາກາດທີ່ດີໃນມື້ອື່ນ. ເອົາລະທ່ານຜູ້ຊົມ, ໄລຍະຕໍ່ໄປ ພວກເຮົາຈະໃຫ້ທຸກທ່ານມາຮຽນຮູ້ກ່ຽວກັບຝຸ່ນຄວັນໄຮໄລຂຶ້ນ ພ້ອມກັບຮັບມືກັບໄລຍະຄວາມຮູ້ສູ້ຝຸ່ນ. ສະບາຍດີ, ຍິນດີຕ້ອນຮັບທຸກທ່ານເຂົ້າສູ່ໄລຍະຄວາມຮູ້ສູ້ຝຸ່ນ ຈາກລາຍການສື່ສານຜ່ານຝຸ່ນ ມະຫາວິທະຍາໄລສຸພານຸວົງ ແລະ ໃນມື້ນີ້ເຮົາຈະມາສື່ສານຄວາມຮູ້ສູ້ຝຸ່ນໃນເລື່ອງ ຢູ່ບ້ານກໍບໍ່ປອດໄພ, ຝຸ່ນເຂົ້າບ້ານໄດ້ແນວໃດ? ຝຸ່ນເຂົ້າບ້ານໄດ້ ເຖິງແມ້ວ່າເຮົາຈະປິດປະຕູຢ່າງແໜ້ນໜາແລ້ວ, ຝຸ່ນຈະເຂົ້າໄປທາງຮອຍຕໍ່ປະຕູ, ປ່ອງຢ້ຽມ, ຊ່ອງແອ ແລະ ຕິດມາກັບເສື້ອຜ້າ ຫຼື ສັດລ້ຽງ, ລວມເຖິງຝຸ່ນໃນບ້ານທີ່ເກີດຈາກໄຮຝຸ່ນ, ຜ້າປູບ່ອນນອນ ແລະ ການປິວກະຈາຍຈາກການປັດກວາດທີ່ບໍ່ຖືກວິທີ. ສາເຫດຫຼັກທີ່ຝຸ່ນເຂົ້າບ້ານ ແລະ ສະສົມ. ໜຶ່ງ, ຮອຍແຕກຕາມຂອບປະຕູ, ປ່ອງຢ້ຽມ ຫຼື ຊ່ອງລົມທີ່ປິດບໍ່ມິດ ເຮັດໃຫ້ຝຸ່ນ PM2.5 ລອດເຂົ້າມາໄດ້ຢ່າງງ່າຍດາຍ. ສອງ, ກິດຈະກຳພາຍໃນບ້ານ, ການປັດກວາດໄມ້ຂົນໄກ່ ເຮັດໃຫ້ຝຸ່ນປິວກະຈາຍ, ການສະສົມຂອງເສັ້ນໃຍຜ້າ, ເສື້ອຜ້າ, ໄຮຝຸ່ນຕາມບ່ອນນອນ, ໂຊຟາ ແລະ ຜ້າພົມ. ສາມ, ການນຳຝຸ່ນມາຈາກພາຍນອກ ຕິດມາກັບເສື້ອຜ້າ, ຜົມ, ສັດລ້ຽງ ຫຼື ເກີບທີ່ໃສ່ເຂົ້າມາໃນບ້ານ. ສີ່, ລະບົບລະບາຍອາກາດ, ຝຸ່ນສາມາດເຂົ້າຜ່ານທາງຊ່ອງແອ ຫຼື ເຄື່ອງປັບອາກາດທີ່ບໍ່ໄດ້ລ້າງເຮັດຄວາມສະອາດເປັນເວລາດົນ. ວິທີຮັບມື ແລະ ປ້ອງກັນຝຸ່ນເຂົ້າບ້ານ. ໜຶ່ງ, ປິດຫ້ອງໃຫ້ແໜ້ນໜາ, ປິດປະຕູປ່ອງຢ້ຽມໃນຊ່ວງທີ່ມີມົນລະພິດອາກາດພາຍນອກສູງ ແລະ ໃຊ້ເຄື່ອງຟອກອາກາດ. ສອງ, ເຮັດຄວາມສະອາດຢ່າງຖືກວິທີ, ໃຊ້ເຄື່ອງດູດຝຸ່ນແທນການກວາດ ແລະ ໃຊ້ຜ້າຈຸ່ມນ້ຳເຊັດຖູ ເພື່ອບໍ່ໃຫ້ເກີດຝຸ່ນປິວກະຈາຍ. ສາມ, ເຮັດຄວາມສະອາດຈຸດສະສົມຝຸ່ນ, ຜ້າປູບ່ອນນອນ, ເສື່ອໝອນ, ຜ້າກັ້ງເປັນປະຈຳ ແລະ ລ້າງແອຢ່າງສະໝ່ຳສະເໝີ. ສີ່, ສ້າງຫ້ອງປອດຝຸ່ນ, ເປີດເຄື່ອງຟອກອາກາດໃຫ້ຄ່າຝຸ່ນໃນຫ້ອງຕ່ຳກວ່າພາຍນອກຢ່າງໜ້ອຍ 50%. ແລະ ນີ້ກໍແມ່ນຄວາມຮູ້ສູ້ຝຸ່ນໃນເລື່ອງ ຢູ່ບ້ານກໍບໍ່ປອດໄພ ຝຸ່ນເຂົ້າບ້ານໄດ້ແນວໃດ. ສຳລັບມື້ນີ້ຂໍລາທຸກທ່ານໄປກ່ອນ, ຢ່າລືມຮັກສາສຸຂະພາບ ແລະ ສູ້ຝຸ່ນໄປພ້ອມໆກັນເດີ້. ທີ່ຜ່ານໄປນັ້ນກໍຄືໄລຍະຄວາມຮູ້ສູ້ຝຸ່ນ ຜ່ານລາຍການສື່ສານຜ່ານຝຸ່ນ ມະຫາວິທະຍາໄລສຸພານຸວົງ. ທ່ານຜູ້ຊົມ, ນະຄອນຫຼວງວຽງຈັນ ວັນທີ 7 ເມສາ 2026 ກົມສິ່ງແວດລ້ອມ ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ອອກບົດລາຍງານສະພາບມົນລະພິດທາງອາກາດໝອກຄວັນ ເຈົ້າ ໃນຂອບເຂດທົ່ວປະເທດວ່າ ປັດຈຸບັນສະພາບມົນລະພິດທາງອາກາດໝອກຄວັນໄດ້ປົກຫຸ້ມໃນຂອບເຂດທົ່ວປະເທດ ແລະ ອະນຸພາກພື້ນແມ່ນ້ຳຂອງ ເນື່ອງຈາກສະພາບອາກາດແຫ້ງ ແລະ ເກີດມີຈຸດຄວາມຮ້ອນ ເຊິ່ງເກີດຈາກໄຟໄໝ້ປ່າ ແລະ ຈູດເພື່ອການເຮັດກະສິກຳ ເຊັ່ນ ການຖາງປ່າເຮັດໄຮ່, ການກະກຽມພື້ນທີ່ປູກເຂົ້າ ແລະ ພືດເສດຖະກິດໃນເຂດທີ່ດິນປ່າໄມ້, ລວມທັງການຈູດຂີ້ເຫຍື້ອກາງແຈ້ງ, ຄຽງຄູ່ກັບເງື່ອນໄຂຂອງສະພາບອຸຕຸບໍ່ເອື້ອອຳນວຍຕໍ່ການລະບາຍຝຸ່ນ PM 2.5 ທີ່ສະສົມໃນຊັ້ນບັນຍາກາດ, ສົມທົບກັບມົນລະພິດໝອກຄວັນຂ້າມຜ່ານຊາຍແດນທີ່ພັດມາຕາມທິດທາງລົມ, ພາໃຫ້ເກີດປາກົດການໝອກແຫ້ງ ແລະ ທ້ອງຟ້າມືດມົວ, ເຊິ່ງສົ່ງຜົນກະທົບຕໍ່ສຸຂະພາບ. ຜ່ານການວັດແທກຄຸນນະພາບອາກາດໃນຂອບເຂດທົ່ວປະເທດ, ເຫັນວ່າຫຼາຍເຂດມີຄ່າຝຸ່ນ PM 2.5 ເກີນມາດຕະຖານ ເຈົ້າ ສິ່ງແວດລ້ອມແຫ່ງຊາດທີ່ໄດ້ກຳນົດໄວ້ສະເລ່ຍ 50 ໄມໂຄຣກຣາມຕໍ່ແມັດກ້ອນຕໍ່ 24 ຊົ່ວໂມງ, ອີງຕາມຂໍ້ມູນຈາກສະຖານີວັດແທກຄຸນນະພາບອາກາດ ດັ່ງລາຍລະອຽດລຸ່ມນີ້. ພາກເໜືອ, ເມືອງຫ້ວຍຊາຍ ແຂວງບໍ່ແກ້ວ, ຫຼວງນ້ຳທາ ແຂວງຫຼວງນ້ຳທາ, ເມືອງໄຊ ແຂວງອຸດົມໄຊ, ນະຄອນຫຼວງພະບາງ ແຂວງຫຼວງພະບາງ, ໄຊຍະບູລີ ຄ່າຝຸ່ນ PM 2.5 ຢູ່ທີ່ 93 ຫາ 159 ໄມໂຄຣກຣາມຕໍ່ແມັດກ້ອນ, ມີຜົນກະທົບຕໍ່ສຸຂະພາບ, ບາງເຂດມີຜົນກະທົບປານກາງຕໍ່ສຸຂະພາບ. ເຈົ້າ. ພາກກາງ, ເມືອງທ່າແຂກ ແຂວງຄຳມ່ວນ, ນະຄອນໄກສອນ ແຂວງສະຫວັນນະເຂດ, ຄ່າຝຸ່ນ PM 2.5 39 ຫາ 55 ໄມໂຄຣກຣາມຕໍ່ແມັດກ້ອນ, ລະດັບປານກາງ, ເລີ່ມມີຜົນກະທົບຕໍ່ຜູ້ປ່ວຍ ຫຼື ຜູ້ຮ່າງກາຍອ່ອນເພຍ. ພາກໃຕ້, ນະຄອນປາກເຊ ແຂວງຈຳປາສັກ, ຄ່າຝຸ່ນ PM 2.5 145 ໄມໂຄຣກຣາມຕໍ່ແມັດກ້ອນ, ມີຜົນກະທົບຕໍ່ສຸຂະພາບ. ເຈົ້າ. ນະຄອນຫຼວງວຽງຈັນ, ເມືອງຈັນທະບູລີ, ໄຊເສດຖາ, ໄຊທານີ, ສີໂຄດຕະບອງ, ຄ່າຝຸ່ນ PM 2.5 123 ຫາ 198 ໄມໂຄຣກຣາມຕໍ່ແມັດກ້ອນ, ມີຜົນກະທົບຕໍ່ສຸຂະພາບ, ບາງເຂດມີຜົນກະທົບປານກາງຕໍ່ສຸຂະພາບ. ເພື່ອຄວາມປອດໄພຂອງສຸຂະພາບ, ທາງການໄດ້ມີຄຳແນະນຳດັ່ງນີ້: ປ້ອງກັນຕົນເອງ, ຫຼີກລ່ຽງການເຮັດກິດຈະກຳກາງແຈ້ງ, ຫາກຈຳເປັນຕ້ອງອອກນອກເຮືອນ, ຄວນໃສ່ຜ້າອັດປາກອັດດັງມາດຕະຖານ N95 ເຈົ້າ ຕະຫຼອດເວລາ, ໂດຍສະເພາະເດັກນ້ອຍ, ຜູ້ສູງອາຍຸ ແລະ ຜູ້ທີ່ມີພະຍາດປະຈຳຕົວ. ຢຸດການຈູດ, ຮຽກຮ້ອງໃຫ້ທຸກພາກສ່ວນຢຸດການຈູດຂີ້ເຫຍື້ອ, ຈູດປ່າ ແລະ ຈູດສິ່ງເສດເຫຼືອຈາກການກະສິກຳຢ່າງເດັດຂາດ, ເພື່ອຫຼຸດຜ່ອນການສະສົມຂອງໝອກຄວັນ. ຕິດຕາມການລາຍງານຄຸນນະພາບອາກາດຢ່າງໃກ້ຊິດຜ່ານເຟສບຸກ ຂ່າວສານກະຊວງສິ່ງແວດລ້ອມ, ເວັບໄຊ ຫຼື ແອັບພລິເຄຊັນຕິດຕາມອາກາດ, ຂ່າວສານກະສິກຳ ແລະ ສິ່ງແວດລ້ອມ, ລາວຢູສເຣດິໂອ FM 90 ເມກາເຮີດ. ຂໍຂອບໃຈຂໍ້ມູນຈາກເພຈລາວຢູສເຣດິໂອ FM ເມກາເຮີດ. ລາຍການສື່ສານຜ່ານຝຸ່ນຂອງເຮົາກໍໄດ້ດຳເນີນມາໄລຍະສຸດທ້າຍກັນແລ້ວ. ພວກເຮົາເຫັນໄດ້ວ່າປັດຈຸບັນບັນຫາຝຸ່ນເປັນສິ່ງທີ່ພວກເຮົາໄດ້ຊ່ວຍກັນປ້ອງກັນ ແລະ ປົກປັກຮັກສາສະພາບແວດລ້ອມຂອງພວກເຮົາໃຫ້ໜ້າຢູ່ ແລະ ເປັນມິດຕໍ່ກັບທຸກຄົນໃນສັງຄົມ. ແລະ ນີ້ຄືທັງໝົດຂອງລາຍການສື່ສານຜ່ານຝຸ່ນຈາກທາງມະຫາວິທະຍາໄລສຸພານຸວົງ. ຂໍຂອບໃຈທຸກທ່ານທີ່ໃຫ້ກຽດຕິດຕາມ. ມື້ນີ້ພິທີກອນທັງສອງພ້ອມດ້ວຍທີມງານ ຕ້ອງຂໍລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ໃນໂອກາດໜ້າ. ສຳລັບມື້ນີ້ຂໍກ່າວຄຳວ່າ ສະບາຍດີ.